ເປັນໃດ? ເຮົາກໍໄປ. ຮະ? ເຮົາກໍໄປເດ້. ແມ່ບໍ່ໄປ. ເປັນແນວເລີ? ວ່າຈະໄປກວດຄືນວ່າ ໄປກວດມື້ນັ້ນວ່າເປັນບີຕຶງນີ້ລະ ມີແຕ່ປວດຮາກ ປວດຮາກ. ຄືບໍ່ໄປສ່ອງເບິ່ງອັນ ຢູ່ອັນທ່າແຂກມັນແຈ້ງແຈ້ງ ແຈ້ງດີໃດ໋ ຢູ່ໂຮງໝໍແຂວງຫາ ໄປສ່ອງກະບຸດດຽວໜຶ່ງ ໄປກະບຸດດຽວກະກັບ ເຮົາກະເອົາໄປເອົາແຂ້ວໄອ້ນ້ຳອອກແລ້ວກະມາ. ທັກທາຍສະບາຍດີກັນເຂົ້າສູ່ຊ່ອງບ່າວຕຽງຄຳນາກາຍເນາະ. ມື້ນີ້ຕຽມລົງທ່າແຂກພີ່ນ້ອງເອີຍ ໄປບໍ່ໄດ້ຢູ່ໄດ້ເຊົາເລີຍ. ໄປໃສລະ? ພາອ້າຍນ້ຳໄປເຂົ້າຫ້ອງນ້ຳ. ໂອ້ ເອົາ ອັນນີ້ຄືຕົວແທນມາເຝົ້າຮ້ານໃຫ້ ສະບາຍດີ ນ້ອງຫຼ້ານ້ອຍ. ຊິລອດຢູ່ບໍ່ ບ່າວຕຽງນີ້? ບໍ່ໄດ້ນອນ. ໂອ້ໂຫ ບໍ່ທຳມະດາເລີຍພີ່ນ້ອງເອີຍ. ມື້ນີ້ກໍຕຽມລົງທ່າແຂກເດີນທາງອີກແລ້ວ ບໍ່ໄດ້ຢູ່ໄດ້ເຊົາເລີຍ. ຫຼັງຈາກໄປເບິ່ງຜູ້ປ່ວຍມື້ວານນີ້ເນາະ ມື້ນີ້ຊິໄດ້ພາຜູ້ປ່ວຍໄປໂຮງໝໍອີກ ແລ້ວກໍໄປຢ້ຽມຢາມຜູ້ທີ່ເອົາໄປຜ່າຕັດຢູ່ນະຄອນພະນົມຫັ້ນນະ ວ່າອາການຊິເປັນແນວໃດ. ພານ້ອງນ້ຳໄປກົ້ນແຂ້ວເດ້ ກໍຕິດຕາມໄປນຳກັນ ເປັນກຳລັງໃຈໃຫ້ເດີ. ໂອ້ຍ ສຸດຍອດພີ່ນ້ອງ ຊີວິດ. ເອົາ ພີ່ນ້ອງ ຕຽມອອກເດີນທາງເນາະ 50 ກັບໄປຊື້ຊີ້ນ ແມ່ນ້ອງນ້ຳ. ສະບາຍດີ. ສະບາຍດີ. ແລ້ວກະໃຜອີກ? ສະບາຍດີ. ຄວາມຝັນນ້ອງນ້ຳຢາກເຮັດຫຍັງເກາະ? ຢາກໄປທະເລ. ຄວາມຝັນອັນໃດ? ຢາກໄປເຮັດຫຍັງທະເລ? ໄປເຮັດຫຍັງລູກທະເລ? ລູກຢາກໄປຫຼິ້ນຂີ້ຊາຍວ່າຊັ້ນບໍ? ຢາກໄປຫຼິ້ນຂີ້ຊາຍ. ໃຫ້ໃຜພາໄປ? ພໍ່. ໃຫ້ພໍ່ພາໄປ. ພໍ່ບໍ່ໄດ້ຢູ່ຮອດເຮືອນພໍ່. ແລ້ວເອົາເງິນແຕ່ໃສໄປບັດນີ້? ເອົາເງິນ ພໍ່ມີເງິນ 20 ລ້ານ. ພໍ່ມີເງິນ 20 ລ້ານ ກໍໃຫ້. ລາວຊິເອົາເງິນ 20 ລ້ານໄປບໍ? ມື້ນີ້ເຮົາຊິໄປທ່າແຂກໄປເຮັດຫຍັງລູກ? ບອກ FC ດູ. ໄປເຮັດຫຍັງ? ເບິ່ງແຂ້ວໃຫ້ຍິງອອກເບິ່ງດູ. ອ້າປາກຂຶ້ນ ອ້າຂຶ້ນເທິງໆ. ແຂ້ວປົ່ງ. ໄປເອົາອອກບໍ່ລູກ? ເອົາແຂ້ວນ້ຳນົມອອກບໍ່? ເອົາແຂ້ວຫຽນເພິ່ນອອກ. ແຂ້ວທາງໃນປົ່ງແລ້ວ. ແຂ້ວສັ້ນເນາະ ບໍ່ແມ່ນແຂ້ວຫຽນ. ແຂ້ວສັ້ນ. ກຳລັງພາກັນໄປທ່າແຂກພີ່ນ້ອງ. ຝົນກະກຳລັງຊິຕົກອີກ. ພໍ່ ມື້ອື່ນພາເຮົາໄປທະເລເດີ. ມື້ອື່ນນີ້ພໍ່ຍັງບໍ່ແລ້ວວຽກລູກ. ບໍ່ຮູ້. ໃຫ້ພໍ່ແລ້ວວຽກກ່ອນເນາະ. ອາຍັງເສັງຢູ່. ອາຍັງເສັງຢູ່ເດ້. ບໍ່ໄດ້ພັກ. ເສັງເບິດທິດນີ້ແຫຼະລູກ. ອໍ ມື້ທີ 5 ຫ້າມື້ ຫ້າມື້ບໍ? ຫ້າມື້ຈັ່ງພາເຮົາໄປ. ພໍ່ກໍຍັງປ່ວຍຢູ່. ໂອ້ຍ ໄປວຽກບໍ່ໄດ້ຢູ່ໄດ້ເຊົາ. ທຸກຄົນເອີຍ ບ່າວຕຽງນີ້ ເມື່ອຄືນນີ້ກໍບໍ່ໄດ້ນອນ. ນອນເລີຍເນາະ. ມານຳທາງມາ 11 ໂມງກໍລົດຕິດ. ເຂົາເຈົ້າເທຄອນກຣີດເນາະ ລົດຕິດ ແລ້ວກໍບໍ່ໄດ້ໄປ ບໍ່ໄດ້ມາ ບໍ່ໄດ້ນອນ. ຄືຈະມີໃຜໄດ້ຂາຍເຄື່ອງ ມີແຕ່ໝາກແງວເນາະ. ໂອ້ ເບິ່ງບໍລິສັດເຮັດທາງ ເຮັດໄວເນາະ ສາລານີ້ແລ້ວໄວ. ເຈົ້າຂະຫຍາຍທາງຢູ່ບ້ານນາດີ. ເອົາແວ່ເບິ່ງແມ່ນ້ອງຈ້ອຍກ່ອນ ເພິ່ນວ່າຊິໄປກວດນຳ. ນ້ອງນ້ຳເປີດສຽງດັງ. ສາວຈ້ອຍຢາກໃຫ້ບ່າວຕຽງພາແມ່ເພິ່ນໄປກວດຢູ່ໂຮງໝໍແຂວງ ກໍພໍດີຊິມາຮັບເບິ່ງເພິ່ນເລີຍວ່າເພິ່ນຊິໄປບໍ່. ເຂົາເຈົ້າເອົາຫຍັງໄປຂາຍນະ? ຂາຍຫຍັງ? ຂາຍຜັກບໍ? ໄປແລ້ວ. ຄຸ້ນໆເດ້ ຄຸ້ນໆຫຍັງ? ຄຸ້ນໆຫຍັງ? ຄຸ້ນໆບ້ານນີ້ຫວາ? ບ້ານຫຍັງອັນນີ້? ບ້ານໃຜ? ບ້ານໃຜ? ບ້ານໃຜລູກ? ຈື່ບໍ່? ສ່ອງເບິ່ງດູ ບ້ານໃຜ? ບ້ານໃຜ? ບ້ານສາວຈ້ອຍ. ເອີຍ ເພິ່ນຈື່ໄດ້ ບໍ່ໄດ້ມາດົນນະ. ສາວຈ້ອຍໄປໄທ ສາວຈ້ອຍໄປໄທຢູ່ລູກເອີຍ. ທີ່ຈິງເຮົາລືມແລ້ວ ແຕ່ເຮົາຍັງຄິດຢູ່ ແຕ່ເຮົາຍັງຄິດອອກ ເຮົາຄິດ ໄອ້ນ້ຳ ໝົດສຽງເລີຍແມ່ ສຽງດັງ. ແຕ່ເຮົາຍັງຄິດອອກຢູ່ແມ່ນບໍ່? ເຮັດດອງແລ້ວເນາະ ອ້າຍສາຍ. ແມ່ນຫວາ? ເອີ ເອົາເມຍໃໝ່ ເອົາເມຍໃໝ່ຫວາ? ເດ້ ລາວນອນຢູ່ຫານແມ່ນບໍ່? ຖາມລາວເບິ່ງກ່ອນນະ. ຈະຖາມເບິ່ງແມ່ນ້ອງຈ້ອຍກ່ອນ ເບິ່ງລົດບໍ່ຕຽງ. ເປັນໃດ ບໍ່ໄດ້ໄປບໍ່? ເຮົາບໍ່ໄດ້ໄປ. ບໍ່ໄປຫວາ? ເປັນໃດ? ເຮົາກໍໄປ. ຮະ? ເຮົາກໍໄປເດ້. ແມ່ບໍ່ໄປ. ເປັນແນວເລີ? ເອີ ວ່າຈະໄປກວດຄືນວ່າ ໄປກວດມື້ນັ້ນວ່າເປັນບີຕຶງນີ້ລະ ມີແຕ່ປວດຮາກ ປວດຮາກ. ຄືບໍ່ໄປສ່ອງເບິ່ງອັນ ຢູ່ອັນທ່າແຂກມັນແຈ້ງແຈ້ງ ມັນແຈ້ງດີໃດ ຢູ່ໂຮງໝໍແຂວງຫາ. ໄປສ່ອງກະບຶດດຽວໜຶ່ງ ໄປກະບຶດດຽວກະກັບ. ເຮົາກະເອົາໄປເອົາແຂ້ວໄອ້ນ້ຳອອກແລ້ວກະມາ. ຄັນຊິ ເຈົ້າລົກຢູ່ມະຫາໄຊນີ້ຫວານແຂ້ວ. ຄືບໍ່ໄປສ່ອງເບິ່ງອີກ? ມັນໜ້າຈະໄປລູກ. ພາໄປເລີຍໄປແຂກນະ. ຮະ? ພາໄປເລີຍ ວ່າ 9 ໂມງ. ໄປມື້ໃດ? ຊິຕຽມອອກໄປລະນີ້. ຮະ? ຕຽມອອກໄປລະ. ເຮົາບໍ່ໄດ້ນອນມື້ຄືນນີ້ ເຮົາລະນອນພັກກ່ອນໜ້ອຍໜຶ່ງ. ເຮົາມາແຕ່ຫຼັງຄັງ ແຈ້ງເລີຍ ລົດຕິດ. ເອົາບຸນບໍ່? ເອົາບຸນເອົາທານພີ່ສັງ. ເຈົ້າວ່າໄປເອົາບຸນລະຄັງ. ບໍ່ ໄປເຈາະນ້ຳບາດານໃຫ້ບ້ານ. ຢ່າລູກ ຂອບອົກຂອບໃຈນະ ພວກເຈົ້າໄປນະ. ເອົາກັນ ເອົາໄຄໆແດ່ ພໍດີ. ຄັນຊິໄປກໍໄປພ້ອມດຽວ. ເອົາໄຄແດ່ເບີ ຄູ່ມື້ນີ້ແຕ່ຄື ເບິ່ງເອົາຕູ້ເພິ່ນເອົາມາໃສ່ນີ້ນີ້ເນາະ ຕູ້ທີ່ສາວຈ້ອຍຊື້ມາມື້ນັ້ນ. ເບິ່ງຄືຕ່ຳໆ ພີ່ນ້ອງ ແຕ່ວ່າບັດເອົາໃສ່ລົດແລ້ວມັນສູງໆ ເອົາມາຍາກເຕີບ ເຂົາເຈົ້າມາສົ່ງໃຫ້ເພິ່ນ. ໄປ ອອກເນາະ ເພິ່ນບໍ່ໄດ້ໄປເນາະ ບໍ່ໄປ. ເອີ ຖອຍເຂົ້າຫັ້ນເນາະ ເຮັດແນວໃດວະ? ຈັກແລ້ວ ໄປໂຄ້ງພຸ້ນບໍ? ບໍ່ ຢູ່ນີ້ແຫຼະ ກວ້າງທີ່ສຸດ. ລາວບໍ່ໄປເນາະ. ເອີ ໂທຫາປ້າຈ້ອຍລະ. ເອີ ສາວຈ້ອຍແຊັດມາແລ້ວວ່າລາວບໍ່ໄປວ່າ ໄປກ່ອນເດີ. ມີຫຍັງບໍ່ທາງໜ້າ? ບໍ່ມີຫຍັງທາງນີ້. ຂ້ວອອກ. ມັນປົ່ງເຂົ້າທາງໃນລະວ່າແຂ້ວໄອ້ນ້ຳນະ? ປົ່ງທາງໃນອອກ ປົ່ງສອນຢູ່ທາງໃນ. ແຂ້ວງາມຢູ່ບໍ່? ບິດດຽວຄືແຂ້ວແມ່ເລີຍບໍ່? ຄັນບໍ່ໄປເອົາອອກໄວນີ້ ຢ້ານບິດຄືແມ່ຢູ່. ທາງລຸ່ມມັນກະຫ່າງດຽວ ແຂ້ວບໍ່ຄົບເຫຼັ້ມໜຶ່ງໄອ້ນ້ຳ. ອ້າວ ເປັນຫຍັງຈະວ່າບໍ່ຄົບ? ຈັກ. ມັນບໍ່ເກີດຫວາ? ແຂ້ວບໍ່ຄົບເຫຼັ້ມໜຶ່ງ. ຫ່າງຢູ່ເລະ ສອງເຫຼັ້ມທາງລຸ່ມພຸ້ນ. ໄປທ່າແຂກ. ມັນປົ່ງຊ້າບໍ່ລູກ? ຮະ ສຳລັກນ້ຳລາຍຫວາ? ບໍ່ແມ່ນລູກ ບໍ່ແມ່ນນ້ຳລູກ ອັນນີ້ນະ ນ້ຳພໍ່ ພຸ້ນ ນ້ຳລູກທາງຫຼັງລູກພຸ້ນ. ເອີ ມັນປົ່ງຊ້າບໍ່ໄອ້ນ້ຳ? ແຂ້ວມັນປົ່ງຊ້າເນາະ. ລູກກິນນ້ຳ. ສູງໄດ໋ເນາະບັດນີ້. ເອີ ເຂົາຄູນຂຶ້ນສູງ ສູງຕື່ມ. ກຳລັງເຮັດທາງ. ວິວພູເຂົາງາມໆ. ອີ່ຫຍັງອີກແລ້ວ ສາຍນີ້ກໍໄດ້. ບໍ່ຮູ້ວ່າເພິ່ນຈອດເຮັດຫຍັງເນາະ ບັກຫຼາຍໆ. ໂຕ ສາຍໄປທາງຫຼັງຄັງກໍບໍ່ແຮງ. ຄືວ່າຍິນອາເນັງວ່າລົດອັນພ່ວງຕັນທາງ. ບໍ່ ນີ້ກໍຍາວເລີຍ ຢູ່ບ້ານນາດູ. ໂອ້ ສົມເຂົາວ່າຢູ່ບ້ານນາດູກໍລົດຫຼາຍເນາະ ລົດຂານລົງມາ. ໄປແບບຊີ້ຊິບໍ່ຕັນບໍ່? ຈັກແລ້ວ ມັນບໍ່ມີຜູ້ໃດບອກເລີຍວ່າລົດມີຫຍັງເກີດຂຶ້ນຢູ່ໃສແບບໃດ. ບໍ່ໄດ້ມີບ່ອນແອບເຂົາເລີຍນະນີ້ນະ. ບ້ານນາດູອີກ ທາງນີ້ກໍ ໂອ້ ພີ່ນ້ອງເອີຍ ສາຍນີ້. ເປັນຈັ່ງໃດ ຍາວເລີຍທາງນີ້. ຍາວເລີຍເນາະ. ສຸດເສັ້ນທາງເລກທີ 12 ເລີຍເຈົ້າວ່າ. ປາດໂທ້ ເຮັດຫຍັງເນາະ ບໍ່ເຂົ້າໃຈເລີຍ. ມີແຕ່ລົດເຮົາໄດ້ມາ ລົດທາງໜ້າ. ເຮົາກໍຕາມລົດນີ້ແຫຼະໄປ. ຖາມອ້າຍນີ້ບໍ ລາວກໍບໍ່ຮູ້ຕິເນາະ. ມັນເປັນຫຍັງອ້າຍ? ບໍ່ຮູ້ແຫຼະ ໄດ້ເຫິງເຕີບແລ້ວ. ໄຟມັນໄປ ຈັກມັນເຮັດຫຍັງ ມັນເຮັດໄຟມັນຍັງບໍ່ມີບ່ອນສຸກ. ເອີ ກະເຫິງເລີຍ ເລີຍ ຂ້ອຍອັງຢູ່ຫັ້ນເດ້. ໄດ້ຍິນເຂົາວ່າຢູ່ ໄປແລ້ວບໍ່ມີບ່ອນເຂົ້າ. ເອີ ເຮົາກໍບໍ່ແອບເຂົ້ານີ້ກ່ອນບໍ? ແອບເຂົ້ານີ້ຊະ ເບິ່ງເອົາກ່ອນ. ໄດ້ໄປແລ້ວ ໄດ້ໄປແລ້ວ. ເຂົາເຈົ້າເຮັດທາງຊື່ໆຕິແຖວນີ້. ທາງນັ້ນໜ້າຈະແລ່ນໄປທາງນັ້ນເລີຍ. ຍັງມີລົດສວນມາອີກເລີຍ. ລົງທາງ ຝຣັ່ງຫັ້ນນະ. ໂອ້. ຊ່າງມື້ຄືນນີ້ ກະວ່າທ່ຽງຄືນຮອດວ່າຊັ້ນໃດ ເພິ່ນມາແຕ່ບໍ່ແມ່ນນະ ແຈ້ງໂຄໂລເລີຍ. ໄປທາງນີ້ເນາະ ທາງນັ້ນລະມັນໄປບໍ່ໄດ້ແມ່ນບໍ່? ຈັ່ງວ່າ ອັນນີ້ເຂົາເຈົ້າຂຸດທາງຂຶ້ນໄດ໋ນີ້ເນາະ ເຈົ້າຂຸດທາງ. ໄປໃສ? ໄປໃສ? ໄປທ່າແຂກ. ທາງຄືເປັນແບບນີ້? ເພິ່ນກຳລັງເຮັດ ເພິ່ນກຳລັງເຮັດໃໝ່. ລົດເກັງຄືຢາກຂູດໄປເລີຍເນາະ. ຕິດຂະໜາດເລີຍ. ມັນຄານຳຫຍັງ? ໂອ້ຍ ລົດຄັນນີ້ຈອດ ຈອດກໍຈອດແບບຊີ້ເລີຍເນາະ ເຈົ້າກໍໄດ້ ເຈົ້າຊິລົງໄປບ່ອນອື່ນກໍບໍ່ ພີ້ ມາຈອດຢູ່ພີ້ກໍບໍ່ໄດ້ ແມ່ນລະວະ ຈອດຢູ່ພີ້ໝູ່ກໍໄດ້ແລ່ນແຫຼະ. ໂອ້ ເຂົາຊິເຮັດແລ້ວມື້ໃດ? ອີກ 2-3 ປີລູກ. ຮະ? 3 ປີ 2 ປີ 30 ເດືອນ.